ເອົາ ກິນນ້ຳກ່ອນຊ່າງ ເອົາ ກິນນ້ຳກ່ອນ. ຂອບໃຈຫຼາຍໆ. ເອົາ ເປີດໃຫ້ກ່ອນ ເອົາ ເອົາ ກິນນ້ຳກ່ອນ ກິນນ້ຳກ່ອນ ຢ່າຟ້າວ ຢ່າຟ້າວ. ໂອ້ ແລ້ວບໍ່ມື້ນີ້ນະ ຊ່າງ ແລ້ວບໍ່ມື້ນີ້? ຢ່າເພິ່ງ ຢ່າເຈົ້າ ພໍຈັບຖາມກ່ອນ ແລ້ວຢູ່ບໍ່ມື້ນີ້? ຈັກແຫຼະ ຄັນມີໄມ້ນີ້ໃສ່ນີ້ເລີຍ. ໂອ້ ກັດແຂ້ວນຳເດີ. ໂອ້ ປັນເວລານີ້ເນາະ ບໍ່ໄດ້ລໍຖ້າໃຜຈັກດີ້ນີ້. ຄົນເຮົາກໍຄືກັນເນາະ ຍິ່ງເຖົ້າຍິ່ງຫ່ຽວ ນີ້ກໍຄືກັນ ແລ້ວຮຽບຮ້ອຍແລ້ວ. ໂອ້ ເອົາ ກໍຖືວ່າຕັດພາບມາບັດນີ້ພີ່ນ້ອງເນາະ ມື້ເຊົ້ານີ້ກໍໄດ້ໃຫ້ຄຳແນະນຳທັງນ້ອງອາເຈືອງ ແລ້ວກໍທັງນ້ອງສອນເນາະ ຖືວ່າເປັນຊ່າງໄດ້ນີ້ພີ່ນ້ອງເອີຍ. ຖ້າຢູ່ນຳບໍ່ຊຽງນີ້ເປັນຊ່າງໂລດ ຖ້າບໍ່ເຊື່ອຟັງນີ້ບໍ່ເປັນຊ່າງ. ອັນນີ້ຖືວ່າເປັນຊ່າງເດ້ນີ້ ເພາະວ່າໃຫ້ຄຳແນະນຳນີ້ບອກແລ້ວ ໃຫ້ໃສ່ແປ້ນລົມແປ້ນຫຍັງມາ ບັດນີ້ເບິ່ງສົນໃສ່ຮອດຫຼັງຄາ ບັດນີ້ຮອດບໍ່ໄດ້ລໍ ຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ຢ້ຽມເລີຍ ຢ້ຽມເລີຍ. ເອົາ ກໍຖືວ່າມາເບິ່ງຄວາມສຳເລັດນຳກັນອີກເນາະ ສຳລັບທາງຫຼັງຄາ ແຕ່ວ່າເບິ່ງແລ້ວຊົງຊິບໍ່ພໍຊ່ຳບໍ່ຈັກນີ້ເນາະ ຄືປຶ້ງຢູ່ນີ້. ໂອ້ຍ ຢ້ານໄດ້ແລ່ນໄປເອົາອີກຢູ່ນີ້ເນາະ. ເນາະ ດຽວຈັ່ງວ່າກັນຊະເນາະ ມີລົດຈັກຫຼາຍຄັນຢູ່ ຂີ່ໄປເອົາ. ດຽວເອົານ້ຳມາເພີ່ມໃຫ້ທາງນ້ອງໆເພິ່ນກ່ອນເນາະ. ຫາກໍມາແຕ່ກິນເຂົ້າທາງພໍ່ນ້ອງເປວກັບພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຢູ່ນຳກັນເບິດມື້ເບິດເວັນ ມື້ນີ້ກໍຖືວ່າເປັນມື້ທີສອງທີ່ເຮົາຕິດຕາມກະຕູບນ້ອຍສາມັກຄີຂອງທາງອາເຈືອງນີ້ແຫຼະພີ່ນ້ອງເອີຍເນາະ. ກະຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຫຼາຍໆເດີເນາະ ທີ່ໃຫ້ຄວາມສົນໃຈ ແລ້ວກະທີ່ຕິດຕາມຮັບຊົມ ແລ້ວກະລໍລຸ້ນລໍຊົມ ແລ້ວກະເປັນກຳລັງໃຈໃຫ້ສຳລັບທາງນີ້ແຫຼະພີ່ນ້ອງເນາະ ໃນການປຸກສ້າງ ໃນການຕໍ່ເຕີມ ໃນການທີ່ເຮົາເບິ່ງແຍງນຳກັນເນາະ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເອີຍເນາະ. ຂອບອົກຂອບໃຈພີ່ນ້ອງຫຼາຍໆ. ເອົາ ແລ້ວກະໜຶ່ງມາສຳຄັນກະຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ທີ່ມີສ່ວນຮ່ວມໃນຄັ້ງນີ້ແຫຼະພີ່ນ້ອງເນາະ ເພາະວ່າບໍ່ຊຽງຂາດໄມ້ທີ່ແຈ້ງເມື່ອວານນີ້ ກະທາງແມ່ເພິ່ນກະສົ່ງມາປັບມາເລີຍ ກະບໍ່ຊຽງກະພ້ອມຈັດການດຳເນີນການເລີຍ ກະພໍດີເຮົາກະໄດ້ເຫັນໂຄງຮ່າງໂຄງສ້າງເລີຍແຫຼະພີ່ນ້ອງເນາະ. ຕິດຕາມເບິ່ງນຳກັນ ຕອນນີ້ບ່າຍ 2 ໂມງແລ້ວ ຫຼືວ່າບໍ່ສຳເລັດພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະ. ໄປ ມາເອົາອັນນີ້ໃຫ້ນ້ອງເພິ່ນກ່ອນ. ໂອ້ ສະບາຍດີຊ່າງເດີ ຊ່າງ ສະບາຍດີ ສະບາຍດີ. ໂອ້ ຊ່າງສອນ ໂອ້ ບໍ່ໄດ້ເດ້ ເປັນຊ່າງເດ້ ບໍ່ໄດ້ຫຼອກ ໃຈເຢັນນີ້ໄດ໋ ຢ່າຮ້າຍກັນໄດ໋. ເອົາອອກແບບບໍ່ໄດ້ນະ. ໂທ້ ມາຫຍັງອັນນີ້ ຄືຂູລວດອອກມາແນວນີ້ນີ້. ໂອ້ ບັນໄດບໍ່ໄດ້ຢືນໄດ້. ບັນໄດໄປຫຍັງເຮັດຍາວຂູລວດອອກມາແນວນີ້. ອັນນັ້ນນະ ຊ່າງສອນໄດ້ອອກແບບນັ້ນ ບໍ່? ໄມ້ເຮົາພໍດີບໍ່ ໄມ້ເຮົາ? ໄດ້ແລ້ວຮະ. ພໍດີເນາະ ໄມ້ຕົວນີ້ເນາະ. ໂດຍ ມາ ຕັດມັນ ເອົາຕັດກ່ອນກໍໄດ້ ເອົາ ໃຫ້ມັນງາມເລີຍ. ໂອ້ ເນາະ ຖືວ່າການຕີ ການຕອກຕະປູ ການຕັດໄມ້ຕັດຫຍັງນີ້ເນາະ ຜ່ານແລ້ວຊະນີ້ ເປັນຊ່າງໄດ້ລະ. ໂອ້ ແປງໃຫ້ຄັກຄືຫຍັງນີ້ວະ ຂຽນ ໂອ້ໂທ້ ດີແຕ່ບໍ່ມີກະດາດຊາຍເນາະ. ເກັ່ງໄປເກັ່ງ. ເອົາ ກິນນ້ຳກ່ອນຊ່າງ ເອົາ ກິນນ້ຳກ່ອນ. ຂອບໃຈຫຼາຍໆ. ເອົາ ເປີດໃຫ້ກ່ອນ ເອົາ ເອົາ ກິນນ້ຳກ່ອນ ກິນນ້ຳກ່ອນ ຢ່າຟ້າວ ຢ່າຟ້າວ. ໂອ້ ເອົາໃຈແດ່ເດ້ພີ່ນ້ອງເອີຍ ຊິແລ້ວແລ້ວເດ້ນີ້ ຕ້ອງເອົາໃຈແດ່ເດ້. ເອົາ ເອົາ ເອົາ. ກິນນ້ຳກ່ອນ ກິນນ້ຳກ່ອນ ກິນນ້ຳກ່ອນ. ອັນນີ້ເອົາໄວ້ນີ້ກ່ອນກໍໄດ້ຊະເນາະ. ສັງກະສີເຮົາບໍ່ພໍບໍ່? ບໍ່ພໍແຜ່ນໜຶ່ງ ບໍ່ພໍແຜ່ນໜຶ່ງ. ໂອ້ຍ ເກືອບເນາະ. ເອົາຕົວນີ້ ຄັນນັ້ນກໍເບິດກໍຈັ່ງເຕີມ ແປດແຜ່ນ. ມັນຕ້ອງເກົ້າ. ໂອ້ ນຳເກົ້າພໍດີນີ້ເນາະ. ໂອ້ ຜູ້ສ້າງເກົາທຸບນີ້ນຳເກົ້າພໍດີເດີ ຄັກອີ່ຫຼີ ເກົ້າແຜ່ນ. ປີໃໝ່ຈຶ່ງວ່າໄດ້ເກົ້າຈັກ ເນາະ. ໂອ້ ແລ້ວບໍ່ມື້ນີ້ນະ? ຊ່າງ ແລ້ວບໍ່ມື້ນີ້? ຢ່າເພິ່ງ ຢ່າເຈົ້າ ພໍຈັບຖາມກ່ອນ ແລ້ວຢູ່ບໍ່ມື້ນີ້? ຈັກແຫຼະ ຄັນມີໄມ້ນີ້ໃສ່ນີ້ເລີຍ. ໂອ້ ຍັງບໍ່ ແລະເບິ່ງ ອາກີໄມ່ຕ້ອງເພິ່ນນະ. ບໍ່ ຕະປາງມັນຍັງບໍ່ມີເດ້ ຍັງບໍ່ມີຕະປາງ ກໍເລີຍ ແນ່ເຈາະຕະປາງ ຕະປາງນະ ແປ້ນ ແປ້ນຊັ້ນບໍ່? ເຈາະຕະປາງ ເຈາະຕະປາງ ຍ່ວງຂຶ້ນເຈາະຕະປາງຢູ່ ແປ້ນບໍ່? ແປ້ນ ດຽວຈັກໜ້ອຍ ດຽວຈັກໜ້ອຍຕາມມາ. ໂດຍ ຈັກໜ້ອຍຕາມມາ ແປ້ນ ດຽວເຮົາກຽນຕົວນັ້ນກ່ອນກໍໄດ້. ບໍ່ ໃຊ້ບໍ່ໄດ້ຕົວນັ້ນ ເຂົາຕ້ອງໃຊ້ຕົວນີ້ກ່ອນໄດ້ ມັນຍາກໄດ້ ໃຊ້ຕົວນັ້ນມັນຍາກ. ໂອ້ ເຂົາໃຊ້ຕົວນັ້ນ ຕົວນີ້ກ່ອນ ມັນຈຶ່ງໃຊ້ຕົວນັ້ນ ງາມເລີຍ. ຕົວຍາວອັນພຸ້ນຜູ້ໃດ ຄຸໂລດໄປຜູ້ໃດ. ໃຊ້ໄດ້ຕົວນີ້ ຕັດອອກຫັ້ນນະ. ເພິ່ນວ່າຫົວໜ້າບໍ່ໃຫ້ຕັດ ເພິ່ນວ່າ. ຕາມທີ່ຫົວໜ້າສັ່ງແຫຼະ ເອົາຫົວໜ້າເວົ້າຈົບ. ຫຼືວ່າຊິເອົາໄວ້ເດີບໍ່ຊະ? ເອົາໄວ້ໂລດຫັ້ນ ງາມແລ້ວເນາະ. ບໍ່ ຄັນເອົາໄວ້ກໍຖືກນ້ຳຖືກຝົນ ມັນກໍລອກຖິ້ມຊື່ໆໄດ້ ບໍ່ໄດ້ມີປະໂຫຍດຫຍັງໄດ໋ ຕັດເອົາມາຕໍ່ເຕີມໝ່ອງອື່ນດີກວ່າ. ແປ້ນ ແປ້ນນະບໍ່? ຕັດເບິດ ແມ່ນເບິດຫັ້ນນະ ຕັດເບິດເລີຍໂລດ ເອົາມາໄວ້ຕໍ່ເຕີມຢ່າງອື່ນຊະ. ໂດຍ ດຽວຂ້ອຍຊິຕັດ ຕັດອອກນະກ່ອນເຈີງ. ໂອ້ ປາ ໂອ້ຍ ເຂົ້າກັນດີເນາະ ຊ່າງນີ້ ຄັກອີ່ຫຼີນີ້. ເອົາຕອກໄປພຸ້ນອີກກ່ອນເນາະ ເອົາ ຈັບເຢັນໆ. ລົມວອຍໆມາແລ້ວບັດນີ້. ເຮົາຊິເອົາພາເຂົ້າເລີຍບໍ່ ຫຼືວ່າລໍປູແປ້ນກ່ອນ ຊ່າງ? ປູແປ້ນກ່ອນແຫຼະ. ປູແປ້ນກ່ອນບໍ່? ຢ້ານວ່າເຂົ້າ ແລ້ວປະມານຈັກຫ້າຫົກອັນໄປ ມາ ຄັກດີເນາະ. ແບບວ່ານອນນີ້ຊິພໍເລື່ອນລົງມາແນ່ນອນ. ຖ້າວ່າລູກເຮົາຍ່ຽວເຢຍກໍແມ່ນໄຫຼລົງນັ້ນເລີຍ. ດຽວສຸກເນາະ ມາພີ້ທາງໜ້າມັນຢາກເບີດຢູ່ເນາະ ມັນຢາກເບີດຢູ່ພຸ້ນ ເຮົາສຸກຂຶ້ນມາພີ້ໜ້ອຍໜຶ່ງ. ໂອ້ ຄັກດີນີ້ເນາະ ຈັກກະ. ເຮັດ ເອົາ ອັນນີ້ເລີນຕົງໄວ້ກ່ອນ ແລ້ວຈັ່ງລໍແປ້ນມາກ່ອນ ຈັ່ງປະກອບອີກເທື່ອໜຶ່ງຕົວນີ້ເນາະ. ເອົາເບິ່ງ ອັນນີ້ຂະໜາບໃສ່ກັນໂລດລະນີ້ ຫຼືວ່າຕັດເອົາຕົວນັ້ນກໍໄດ້ ຕົວນີ້ເອົາເກັບໄວ້ກ່ອນກໍໄດ້. ຕົວໃດ? ຕົວຕັດເອົາຕົວເທິງພຸ້ນມາໃສ່ພີ້ກໍໄດ້. ບໍ່ ໃສ່ຕົວນີ້ເລີຍກໍໄດ້ ຕົວນີ້ກໍໃສ່ເຮັດບັນໄດມັນນີ້. ມັນຍັງສອງອັນສາມອັນນີ້ເດ້. ກໍເຮັດພໍດີ ເຮັດທາງຂັ້ນບັນໄດນັ້ນເລີຍ. ກໍງາມ. ໂອ້ ເນາະ ບໍ່ແໜ້ນຄັກເດ້ບາດນີ້ພີ່ນ້ອງເອີຍເນາະ. ໂດຍ ແໜ້ນແລ້ວ ອັນນັ້ນຍັງບໍ່ໄດ້ຕອກອີ່ຫຍັງເລີຍ. ບໍ່ໃຫ້ມັນແໜ້ນ ຄືຊ້ຳເວົ້ານັ້ນ ຄືຄົນເມົາເຫຼົ້າຫັ້ນແຫຼະ. ຊັ້ນແຫຼະ ເວົ້າແລ້ວກໍໄປລະບາດ. ໂອ້ ທັນຊ່າງແລ້ວນີ້ ຍັງບໍ່ໄດ້ຕອກ. ດຽວເຮົາອັນນີ້ກ່ອນເນາະພີ່ນ້ອງ ຈັກໜ້ອຍແລ້ວຈັ່ງໄປຊື້ສັງກະສີມາເພີ່ມອີກແຜ່ນໜຶ່ງ ເພື່ອທີ່ໄດ້ຕອກໃຫ້ແລ້ວທັງຊຸດເທິງ. ເພາະວ່ານີ້ລະ ໃສ່ທາງໜ້າປິດຢູ່ນີ້ແຫຼະ ມັນຂອບງາມ. ໄດ້ແລ້ວຫັ້ນລະ ໄດ້ແລ້ວ. ກຳກິດອັນໃນເນາະ ແມ່ດາກ ຫຼືກໍຫ້ອຍໃນເລີຍ. ກຽນເອົາ ຍັງດອກ ຈັກເຈົ້າເຮັດໃສ່ໂລດ ແອດໂລດເລີຍ. ດຽວຕອກຕົວນີ້ແລ້ວລະຂຶ້ນໄປຕັດຕົວນັ້ນກໍໄດ້ເນາະ ຕັດກຽນຕົວເທິງຫັ້ນ ຕົວເປັນລົມ ເລີຍ ຕາຍທັງປືນເວີຍ. ຝົນຊິຕົກບໍ່ຈັກອັນນີ້ບໍ່? ອັນທາງໄປໃນສາທາງໜອງຮັງ ບໍ່ໄດ້ມາເບິ່ງເລີຍບໍ່? ມາບໍ່? ໂພດແລ້ວ ບໍ່ຢ້ານມັນດີດມັນຫຍັງໃສ່ຈັກດິ. ຕາທາງໃນເລີຍ ຕາທາງໃນເລີຍ ຕາເລີຍ. ໂອ້ ດີເລາະອັນນີ້. ເອົາໄປສຸດໂລດລະ ເອົາໄປສຸດເລີຍໂລດ ສຸດ ເອົາເຂົ້າແຈໂລດ ຕອກໃສ່ກັບເສົານີ້ເລີຍນີ້ ຕົວນີ້. ໂດຍ. ແຕກ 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 ແລ້ວເຮົາແລ້ວຈຶ່ງຊຸກໜ້າຂຶ້ນມາອີກ ໜ້າມັນເບີດໂພດ ດຽວຈຶ່ງຍົກຂຶ້ນມາພີ້ໜ້ອຍໜຶ່ງ. ໂດຍ ມັນຢາກລົ້ມລົງໄປຫຼັງໂພດ. ໂດຍ ເສົາກາງເຮົາພໍແລ້ວບໍ່ເຈືອງ? ບໍ່ໄດ້ເສີມອີກບໍ່? ພໍແລ້ວ ໄດ້ແລ້ວເນາະ ພໍແລ້ວ ແໜ້ນໜາແລ້ວ ແໜ້ນແລ້ວເນາະ. ເອົ້າ ໂອເຄແລ້ວເນາະ. ໂດຍ ຕາມລາວພຸ້ນເດີ. ພາກັນອັນນັ້ນນະບໍ່? ກິນເຂົ້າກິນນ້ຳນະບໍ່ນີ້? ກິນແລ້ວ ກິນແລ້ວບໍ່? ກິນແລ້ວ. ກິນສົ້ມຕຳ ກິນສົ້ມຕຳ. ໂດຍ ວ້າຍ ຄັກແທ້ນີ້ ກິນສົ້ມຕຳ ຄັກແລ້ວນີ້ ບໍ່ແມ່ນຕຳບັກຫຸ່ງບໍ່? ອ້າວ ເບິ່ງຄວາມຕັ້ງໃຈພີ່ນ້ອງເອີຍ. ໂຄດໂຄຍເນາະນີ້ເນາະ. ເອົ້າ ໃສ່ໃຫ້ຂ້ອຍຄັກຈັກບາດແດ່ຊະ. ເອົ້າ ກັດແຂ້ວນຳເດີ. ດຽວເຮົາຈັ່ງຊຸກຂຶ້ນມາພີ້ ເພາະວ່າມັນລົ້ມໄປພຸ້ນໜ້ອຍໜຶ່ງ. ຊຸກໜ້າຂຶ້ນມາເທິງພີ້ ກັບເສົານີ້ມັນຢາກສູງແດ່ ຕົວໜ້ານີ້. ຄັນວ່າຂະຫຍັບລົງໄດ້ໜ້ອຍໜຶ່ງນີ້ແມ່ນພໍດີງາມເລີຍນີ້. ມັນຢາກສູງຢູ່ຈັກໜ້ອຍ ຢາກເບີດໜ້າ. ເອົາ ກະຕູບນ້ອຍ ສາມັກຄີ. ໂອ້ ເອົາ ຄັກແລ້ວ ຄັກແລ້ວ. ຈຸດຕົງມາເສັ້ນເຮົາກໍຖືວ່າໂອເຄເລີຍແລ້ວບາດນີ້ພີ່ນ້ອງເອີຍ. ໄມ້ໂຕນີ້ ອັນຢູ່ເຮືອນເກົ່າຍັງຫຼາຍຢູ່ລະວ່າລະ? ໂດຍ ຍັງ. ດຽວໄປເອົາພຸ້ນແຫຼະ ຂົນມາພຸ້ນແຫຼະ. ໂດຍ ເອົາມາແນບໃສ່ກັບຝາກະຈາດ. ເມື່ອຍບໍ່ມື້ນີ້? ເມື່ອຍແລ້ວ. ເພີ່ມພະລັງນະ. ຢ່າແລ້ວ ບໍ່ໃຫ້ເມື່ອຍເດ້. ອັນນັ້ນ ທະລອກໜຶ່ງ ທ້ອງຊິແຕກ. ນັ້ນ ບໍ່ໃຫ້ເມື່ອຍເດ້ ກິນໂລດໄດ໋ນີ້. ຕັດໂຕຢູ່. ໄປ ໄດ້ກຽນເລີຍ. ເຂົ້າຢູ່ບໍ່ເດືອຍ ຝົນຢູ່ບໍ່ເດືອຍນະ? ເອົາ ໄດ້ແລ້ວຫັ້ນລະບາດນີ້. ພາກັນນັ່ງພັກຢູ່ບໍ່ນີ້ນະ? ເປັນຈັ່ງໃດນະ? ເດີ ໃຈເຢັນເດີ. ປວດລໍ້ນີ້. ໂອ້ໂຫ ເດີ ເບິ່ງເດີ. ກໍຄົນເປັນງານເນາະ. ຄັກດີໆ ບາດນີ້ ມາຖືກທາງແລ້ວ ຄຸນມາຖືກທາງແລ້ວ. ຄຸນທຳຕໍ່ໄປເລີຍ ຖືກທາງແລ້ວ. ດຽວໆໆ ອັນນີ້ຄືຫຍັງນີ້ນະ? ເພິ່ນຊິກາດອັນ ຄັນໄດ. ອໍ ທາງນັ້ນບໍ່? ແມ່ນ. ໂອ້ ໂອ້ ງົງຢູ່ເດ້ ເຂົາວ່າຊິເຮັດແນວໃດວະ? ໂອ້ ມີລະບຽບອີກ ມີຮູບຊົງ ເນາະ ມີຮູບຊົງຮູບຮ່າງ ມີລະບຽບ. ຂ້ອຍວ່າ ເອົາ ແມ່ນຫຍັງມັນຄືອອກມາແນວນີ້ວະ? ເອົາ ໂອ້ຍ ງົງແນ່ເນາະ. ພໍລາວກ່າຍໃຫ້ເບິ່ງໂລດ ມາ ອໍ ອອກແບບໄດ້ເລີຍບາດນີ້. ນັກວິ ວິຊາການເດີນີ້ພີ່ນ້ອງ ບໍ່ທຳມະດາເດີ ເຫັນບໍ່ ແຫຼ້ໆດຳໆນີ້ກໍໄດ້ ມືດຄຶ້ມໆນີ້ກໍຕິ ບໍ່ທຳມະດາເນາະ ເຮັດໃຫ້ເຮືອນທຳມະດານີ້ມັນເປັນເຮືອນລາຄາແພງເດ້ນີ້ພີ່ນ້ອງ. ໂອ້ ນ້ອງເຈືອງຍິ້ມເປີຍໆ ພີ່ນ້ອງ ຄັກແລ້ວບັດນີ້ນະ ງາມແລ້ວ ນີ້ເຮັດຍ່າງຂຶ້ນມານີ້ ເຮັດລະບຽງຈັບໃສ່ນີ້ອີກນີ້ເນາະ. ໂດຍ ຕອກໃສ່ນີ້ ຍ່າງຄົງເຂົ້າມານີ້. ໂດຍ ແລະແມັດ ອັນວ່າ ບໍ່ ຄັນວ່າເປັນໄປໄດ້ນີ້ ເຮົາເອົາລົງອີກຈັກໜ້ອຍເນາະ ມັນສູງໂພດໄດ໋. ໂດຍ ພໍມີວິທີບໍ່ ເຮົາຊິແກ້ເອົາລົງອີກຈັກໜ້ອຍ ເຮັດແນວໃດ? ຂຸດລົງແຫຼະ ເນາະ ເຈືອງເນາະ. ໂດຍ ເພາະວ່ານັ້ນມີແຕ່ເອົາຈົກຂຸດ ຂຸດລົງແລ້ວກໍຈັ່ງພາກັນຄ່ອຍຊຽນອີກເທື່ອໜຶ່ງເນາະ. ໂດຍ ໃຫ້ມັນງາມສຸດຫັ້ນນະ. ໂອ້ ງາມເດີ ແບບນີ້ ງາມເດ້ນີ້ ທຳມະດາເນາະ. ແຕ່ວ່າຕອກຕົວກາງຫັ້ນ ເຮົາຕ້ອງອັນນັ້ນກ່ອນເນາະ. ໂດຍ ເຈົ້າບໍ່ໄດ້ຕອກຕະປູບໍ່? ຕອກແລ້ວ ຕອກແລ້ວບໍ່? ເພາະວ່າມັນເບີດໂພດເດ້. ໂດຍ ຄັນວ່າມັນລົງອີກນິດໜຶ່ງນະ ມັນຊິໄດ້ແບບເລີຍນີ້ ສຸດຍອດເລີຍແຫຼະ. ເອົາ ໄດ້ຢູ່ບໍ່? ເພາະວ່າເຮົາຊິຂຸດແລ້ວ ເຮົາເອົາຫຍັບລົງອີກຈັກໜ້ອຍເນາະ ວ່າພີ່ນ້ອງເພິ່ນກໍວ່າມັນສູງໂພດແຫຼະ. ອັນນີ້ຢາກໃຫ້ເອົາລົງຈັກໜ້ອຍ ມັນກໍຊິໄດ້ແບບ ໃຊ້ແປ້ນເຮົາ ອັນໂຕທີ່ເຫຼືອບໍ່? ເອົາຈັບໃສ່ ອັນນີ້ກໍເກັບເພິ່ນແລ້ວລະ ເອົາໄປໃສ່ ເຫຼືອແຕ່ມາເສີມສັງກະສີນີ້ແຜ່ນໜຶ່ງ ແລ້ວກະຕີຕົງນີ້ ໄປ ກິເລີຍຊອນ ເນາະ ຊອນນີ້ນະ ແລ້ວກະແປ້ນປູພີ່ນ້ອງ ມາເສີມ ໄປ ນາຍເລີຍ ແລ້ວກະຊິແຕ່ງເສົາໃໝ່ ເອົາຂະຫຍັບລົງອີກຈັກໜ້ອຍ ເພາະວ່າມັນສູງໂພດ ແລ້ວກະອັນນີ້ ກໍບໍ່ແມ່ນຄືບໍ່ ມັນເກີດນາຍນີ້ນະ ຊອນ ຕາອ່ອນ ດຽວເອົາເສົາລົງອີກຈັກໜ້ອຍ ຕາອ່ອນໆ ກໍຕ້ອງຄິດຢູ່ແລ້ວເນາະ. ໃຊ່ລະ ໃຫ້ມັນງາມກໍຕ້ອງຕັດເນາະ. ເອົາເຮັດໂລດນະ ຕາມທີ່ເຈົ້າເຮັດນັ້ນແຫຼະ. ໄດ້ບາດນີ້ ພາເຈາະເອົາບໍ່? ມີແຕ່ເອົາຕົວນີ້ອອກກ່ອນກໍໄດ້ລະເດີ ຕົວນີ້ ຕົວກາງນີ້ເດີ ແລ້ວເຮົາເອົາຂຸດລົງອີກໜ້ອຍໜຶ່ງກ່ອນ ມັນສູງໂພດພີ່ນ້ອງ ເອົາລົງອີກນິດໜຶ່ງນະ ມັນຊິງາມເລີຍບາດນີ້. ນ້ຳເບີດນີ້ເຈືອງເອີຍ ມັນຍັງຢາກເບີດນີ້ຢູ່. ນີ້ ເຈົ້ານີ້ຈົວ ຈົວລ້າງໄປ ນັ້ນນະ ເກືອເສັ້ນໃນບໍ່ຈົວ ເກືອມັນໃນບໍ່ ນັ້ນນະ. ດຽວຊິຈັກໜ້ອຍພີ່ນ້ອງເນາະ ດຽວຈັກໜ້ອຍຊິໄປອັນນີ້ ໄປເບິ່ງສັງກະສີມາໃຫ້ນ້ອງເພິ່ນເບິ່ງນຳກັນຕົວນີ້ກ່ອນ. ຂຸດໜ້ານີ້ລົງນີ້ແມ່ນພໍດີເລີຍເດ້ ນີ້ກໍປັບໜ້າດິນໜ້າເດີ່ນນີ້ບາດນີ້. ໂອ້ ເນາະ ຊ່າງເຮົານີ້ຄັກແລ້ວບາດນີ້. ໂອ້ ຈັກຊິສ້າງວ່າ ໄດ້ນັ້ນນະ ຂະໜາດ ນັ້ນລະ ນັ້ນລະ ຕໍ່ຊິລະ. ຖືວ່າໄດ້ຈັກຕົວນີ້ມານີ້ ເຮັດວຽກນີ້ງ່າຍຂຶ້ນຫຼາຍພີ່ນ້ອງ ຕັດຈວດໆເລີຍ ແປັບດຽວ. ອ້າວ ໄດ້ເລີຍ ໄດ້ເລີຍບໍ່? ຈະໃຫ້ຄິດນາຍມາໂຍະເນາະ ແຕ່ຕັງນາຍເລີຍເນາະ. ແຕ່ຕັງກີ້ເລີຍ ເອົາແມ່ ກິນວ່າຄິດກະປາກິນຫຍັງ ແມ່ນເສກນາຍໄວ້. ແຕ່ງຂອບໂລດຫຼາຍ ຕ້ອງແຕ່ງຂອບໂລດຢູ່ພຸ້ນນະ ມັນຈັ່ງ ມັນໃຫ້ນຳ ເວລາເຮົາມາປູແຜ່ນໂຕອື່ນແລ້ວມັນຈັ່ງຊິງາມ ໃຫ້ມັນສະເໝີກັນໂລດ ເວລາເຂົ້າແຜ່ນອື່ນ ມາກໄວ້ ກໍຄິດເຈີ ກໍຄິດໄປມວຍ ມາກໄວ້ ຄິດໄປມວຍ ເອົາຕະປູມາມາກໄວ້ ມາມາກ ມາກແລ້ວຂີດເສັ້ນໄວ້ ລວງກັນນາຍ ລວງກັນນາຍ. ຈະອອກໜຶ່ງຊິ ນາຍລວງກັນນາຍ ອອນລີບອນນາຍເດ້ໜຸ່ມ ມະນະມຸກນາຍບອນນາຍ ແຕ່ນາຍບໍ່ ແຕ່ນາຍ. ເບິ່ງເດີ ເບິ່ງເດີ. ໃຫ້ເລືອກເພິ່ນການແມ່ນເນາະ. ກະໄປ ກະມານັ້ນກະໄປ. ຫານເຄິ່ງກໍໄດ້ນະ ຕອນນາຍ ຕ ຕັດນີ້ໄດ້ຕອກເຮົາປູ ແມ່ນ ຫານເຄິ່ງລາວຕະປູ ຕະປູແວ່ກໍແລ້ວມາຕອກເອົາ ເນາະ ປະມານລະກັນ ເອົາຕະປູແວ່ມາຕອກເອົາ. ໂອ້ ເອົາ ຄັກໆໆ ພີ່ນ້ອງເອີຍ ໄດ້ແລ້ວ ບັດນີ້ເນາະ ມີແຕ່ຊິໄດ້ຂຸດໂຕທາງໜ້ານີ້ລົງອີກນິດໜຶ່ງ ພີ່ນ້ອງ ປະມານຈັກ 30 ເຊັນເນາະ ເພາະວ່າມັນຢາກເບີດຢູ່ ມັນຢາກລົ້ມໄປພຸ້ນແດ່ ເພາະວ່າເຮົາຍັງບໍ່ທັນໄດ້ແຕ່ງຫຍັງຈັກດີ້ເລີຍນະ ໂຕນີ້ນະ ພີ່ນ້ອງເນາະ. ໃຊ້ເພີ່ມອີກແມ່ນ້ຳນີ້ ກິນແມ່ນ້ຳນີ້ ເຊື່ອ ຢ່າແຫຼະ ເອົາໄດ ສ້າງ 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 ເອົາ ຮັບ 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 ເມົາເລີຍ ເມົາຫຍັງເອົາ ກິນໂລດນະ ເປັນຫຍັງດອກ ສະປອນເຊີນະ ເດີເຈືອງເດີ. ບໍ່ແມ່ນເອັມຮ້ອຍຫຼອກ ສະປອນເຊີມັນໄດ້ຢູ່ດອກ ລອດລະ. ໂອ້ຍ ຊົນນະບຽງນີ້ເນາະ ມາອ່ອນຊອນແທ້ເດ້ ນີ້ເດ້ ອອກແບບນີ້ບໍ່ ເຢ້ ນີ້ເນາະ. ດຽວນີ້ເຮົາຊິໄດ້ເອົາເສົາລົງອີກໜ້ອຍໜຶ່ງ ດຽວຈັ່ງພາກັນຂຸດລົງ ບັດມັນສູງໂພດ ເຮົາມ້າງໂຕເສົາ ຄັນວ່ານັ້ນກໍຂຸດກໍໄດ້ ເຈືອງ ຂຸດໆ ແລ້ວກໍເລາະໆເອົາ ເຮັດເລີຍເນາະ. ເອົາ ດຽວຄ່ອຍເຮັດເອົາເນາະ ໂດຍ ໄດ້ຢູ່ດອກ ຢ້ານບໍ່ລົງລະ ຂຸດໝົດສີ່ເສົາ ຂຸດເອົາລົງຂ້າງລະສອງໄດ້ຢູ່ ຂຸດໆ ແລ້ວກໍເຮົາຍໍນຳເດ້ ມັນເບີດໂພດນະ ເຈົ້າເຮັດໄດ້ຢູ່ດອກ. ເອົາ ມີແຕ່ວ່າອັນນັ້ນແຫຼະ ດຽວໄປເບິ່ງສັງກະສີມາເພີ່ມກ່ອນເນາະ ໂດຍ ອັນນີ້ພາກັນຄ່ອຍອັນນີ້ເດີ ແລ້ວກະອັນນັ້ນໄມ້ເສັ້ນພວກນີ້ກະ ອັນນັ້ນກະໄປເອົາມາເພີ່ມເລີຍເນາະ ເຮົາເດີນຕົງໄວ້ ໂດຍ ນັ້ນເຮົາປູແປ້ນແລ້ວກະຊິໄດ້ເຂົ້າຜາກັນແມ່ນຈົບແລ້ວບາດນີ້ເນາະ ໂດຍ ໂອ້ຍ ພີ່ນ້ອງເອີຍ ເອົາ ພູມໃຈບໍ່? ໂດຍ ເຮົາເຮັດເອງເດ້ເນາະ ໂດຍ ເຮັດເອງສ້າງເອງ ແລ້ວກະ ໂອ້ຍ ເບິດເທົ່ານີ້ແຫຼະພີ່ນ້ອງເນາະ ບໍ່ມີໃຜຕິໃຜເວົ້າ ບໍ່ມີໃຜເວົ້າໄດ້ເດ້ ເຮົາເຮັດເອງ. ໄປຫັ້ນແຫຼະພີ່ນ້ອງເນາະ ດຽວມາຈັ່ງມາຕໍ່ກັນຄລິບໜ້າເນາະ ດຽວຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເນາະ. ໃກ້ແລ້ວພີ່ນ້ອງ ໃກ້ແລ້ວພີ່ນ້ອງເນາະ ໃກ້ຈໍ້ຈີ້ເຂົ້າມາແລ້ວພີ່ນ້ອງ. ສຳລັບທາງກະຕູບເນາະ ໂອ້ ເອົາ ໃກ້ແລ້ວ ໃກ້ແລ້ວພີ່ນ້ອງເນາະ.